ຂໍອະນຸຍາດສຳພາດອ້າຍໜ້ອຍໜຶ່ງເນາະ. ສຳລັບເຮົາໄດ້ເຮັດຜະລິດກະອໍແກນິກຜ່ານມາຈັກໜ້ອຍ ຫຼາຍປີຜ່ານມາຫັ້ນ ຮູ້ສຶກແບບໃດ ກ່ຽວກັບທາງໂຄງການເຮົາ ຫຼືບໍລິສັດເຮົາ? ມີຄວາມ ເຈົ້າ ວ່າສະບາຍດີເນາະ. ອັນນີ້ກະຖືວ່າທາງວິຊາການເຮົາ ພວກ IDP ເຮົາມາສຳພາດເນາະ ກະຖືວ່າເວົ້າເລື່ອງຜະລິດເຂົ້າອໍແກນິກນີ້ ກະຖືວ່າເຫັນດີຊົມເຊີຍນຳຫັ້ນແຫຼະເນາະ. ຖືວ່າເຮັດໃຫ້ເຮົາຫັ້ນມີແຮງຈູງໃຈ ເພາະວ່າສາເນາະ ໃນການຜະລິດເຂົ້າຫັ້ນ ເພື່ອສົ່ງໃຫ້ໂຮງສີ. ໂດຍ ເພາະວ່າລາຄາມັນກະຊິດີກວ່າເຂົ້າທົ່ວໄປເຮົາຫັ້ນນະ. ໂດຍ ເນາະ ໂດຍ ໂດຍ ໂຕນີ້ກະຖືວ່າຊົມເຊີຍເນາະ ທາງນຳບໍລິສັດຫັ້ນເນາະ. ເຈົ້າ ກະຊິມີສ່ຳນັ້ນເນາະ. ເອົາ ຂອບໃຈນຳຫຼາຍນຳອ້າຍສົມພອນ. ແລ້ວກະຢາກໃຫ້ອ້າຍສົມພອນເວົ້າໜ້ອຍໜຶ່ງ ສົມທຽບລະຫວ່າງຕອນເຮົາບໍ່ທັນໄດ້ລົງມາເຮັດກ່ຽວກັບອໍແກນິກ ການກົດບີບເລື່ອງລາຄາຫຍັງມີສ່ວນຫຼາຍບໍ່? ເລື່ອງການກົດບີບ ຕັ້ງແຕ່ທີ່ເຮົາຍັງບໍ່ທັນໄດ້ລົງມາເຮັດວຽກໂຕນີ້. ແຕ່ກ່ອນນີ້ກໍແມ່ນເນາະ ຖືວ່າແຕ່ເຮົາບໍ່ທັນມີທາງບໍລິສັດ IDP ເຮົາລົງມານີ້ ກໍຖືວ່າເລື່ອງລາຄາເຂົ້ານີ້ ຂ້າພະເຈົ້າກໍເຄີຍເຮັດນາຂາຍເຂົ້າມາແຕ່ຊ່ຳເຮັດໄຮ່ ວ່າຊັ້ນເນາະ. ກໍເຄີຍໄດ້ຂາຍ ຄາວນັ້ນໄປຂາຍຢູ່ປາກເຊພຸ້ນນະ. ເຈົ້າ ບໍ່ທັນເວົ້າເລື່ອງລົດຕົວເອງດອກ ລົດຕົວເອງບໍ່ທັນມີ ວ່າຊັ້ນເນາະ ເວົ້າລົດຈ້າງລົດໝູ່ໄປ ໄປຂາຍໂລລະພັນ. ເຈົ້າ ເນາະ ຂາຍຢູ່ໂຮງສີແຖວຫຼັກ 8 ເໜືອເຮົາພຸ້ນແຫຼະ. ໃຜກໍຊິເຄີຍເຫັນບໍ່ວ່າເນາະ ແຕ່ກ່ອນມາສົມທຽບດຽວນີ້ກໍຖືວ່າຕ່າງຫຼາຍຫັ້ນແຫຼະເນາະ. ໂດຍ ກໍຍ້ອນມີໂຄງການອັນນີ້ເຂົ້າມາຫັ້ນນະ. ໂດຍ ເນາະ ເຮົາກໍພະຍາຍາມຕິດແທດເອົາໃຈໃສ່ຊ່ອຍຫັ້ນແຫຼະເນາະ ເປັນແຮງບັນດານ ວ່າເນາະ ໂດຍ ຊຸກຍູ້ພໍ່ແມ່ປະຊາຊົນພາຍໃນບ້ານຫັ້ນ ເຈົ້າ ເພື່ອເຂົ້າມາສົນໃຈ ຫຼືວ່າທຳເຂົ້າເປັນອໍແກນິກຫັ້ນນະເນາະ. ເຈົ້າ ເພື່ອຫຍັງ? ອັນໜຶ່ງກໍເພື່ອສຸຂະພາບເຮົາເນາະ. ເຈົ້າ ແຕ່ກໍຄັນເວົ້າເລື່ອງເຂົ້າອໍແກນິກນີ້ກໍຊາວຕ່າງປະເທດເພິ່ນດອກວ່າເພິ່ນມັກເນາະ. ເຈົ້າ ເຈົ້າ ເມື່ອເຮົານີ້ຫາກິນກໍກິນຫຍັງກໍກິນໄປ ວ່າເນາະ ສ່ຳພາສາເຮົາບໍ່ຈັກ. ເຈົ້າ ເນາະ ຈັ່ງຊັ້ນກໍດີຫຼາຍ ຊົມເຊີຍເນາະ. ເຈົ້າ ກໍຂໍຂອບໃຈເນາະ ນຳອ້າຍສົມພອນເນາະ ທີ່ວ່າໃຫ້ຄວາມຮູ້ ແລ້ວກໍເປັນສ່ວນໜຶ່ງໃນການສື່ລະຫວ່າງທາງບໍລິສັດເຮົາເຖິງອັນກຸ່ມຊາວນາ ແລ້ວກໍເຮັດໃຫ້ຊາວນາໄດ້ເຫັນຄຸນນະພາບ ແລະ ສັກກະຍະພາບເຂົ້າອໍແກນິກທີ່ເຮົາໄດ້ເຮັດຜ່ານມາ ໃຫ້ມັນເກີດຜົນ ແລ້ວກໍຜົນສຳເລັດ. ກໍຂໍຂອບໃຈອ້າຍຫຼາຍໆ ໃນນາມເຮົາທີມງານ ແຕ່ເຮົາກໍຊິໄດ້ລົງມາມື້ນີ້ກໍດີໃຈ. ຂອບໃຈຫຼາຍໆ. ຂອບໃຈ ຂອບໃຈ.